ໂອເຄ ສະບາຍດີເດີທຸກຄົນເດີ. ຄລິບວິດີໂອນີ້ດຽວບອຍຈະມາສອນຖອນເງິນໃນ BX Trade ເນາະ. ກ່ອນອື່ນເດີທຸກຄົນເດີ ຖ້າວ່າເຮົາເທຣດໄດ້ກຳໄລແລ້ວເນາະ ມີແຕ່ວ່າໃຫ້ເຮົານີ້ກົດຍ້າຍເງິນຈາກບັນຊີຈິງເຂົ້າໄປໃນກະເປົາກ່ອນເດີທຸກຄົນເດີ, ມັນຈັ່ງສາມາດຖອນໄດ້ເນາະ. ນີ້ຄືບ່ອນນີ້ເນາະ ມັນເປັນບັນຊີຈິງ. ເຮົາກົດໄປບ່ອນນີ້ເນາະ ແລ້ວກໍກົດໄປລູກສອນນີ້ເນາະ ແລ້ວກົດໄປລູກສອນນີ້ບາດໜຶ່ງເດີເນາະ. ໂອເຄ ແລ້ວເຮົາກໍພິມຈຳນວນເງິນເນາະ ບ່ອນລຸ່ມເຫັນບໍ່ ມູນຄ່າເນາະ, ພິມຈຳນວນເງິນທີ່ວ່າເຮົາຈະຖອນອອກໄປເນາະ. ເຊັ່ນຕົວຢ່າງ ຂ້ອຍຈະພິມ 50 ຫຼຽນ ຫຼືວ່າກົດສູງສຸດບ່ອນນີ້ກໍໄດ້ເນາະ, ເຫັນບໍ່ ມັນຈະໄປ 50 ຫຼຽນເບິດເລີຍເນາະ. ແລ້ວກໍກົດໂອນຍ້າຍເດີທຸກຄົນເດີເນາະ, ກົດໂອນຍ້າຍແລ້ວກໍເຫັນບໍ່ ມັນກໍບໍ່ມີ ເຫັນບໍ່. ແລ້ວກໍກົດໄປທີ່ຂີດສາມຂີດຊ້າຍມືຫັ້ນເນາະ, ເຫັນບໍ່ ຂີດສາມຂີດນີ້ເນາະ, ກົດປຶບເນາະ. ແລ້ວມັນຈະຂຽນວ່າກະເປົາເດີເນາະ, ກົດໄປທີ່ບ່ອນກະເປົາເຮົາເນາະ ແລ້ວກໍກົດຖອນເງິນເນາະ. ກົດຖອນເງິນແລ້ວເດີທຸກຄົນເດີ, ນີ້ຈະເປັນຊື່ຜູ້ຮັບຂອງເຮົາເນາະ ຫຼືວ່າເປັນຊື່ຜູ້ຮັບຖອນເງິນໃຫ້ເຮົາເນາະ, ຢູ່ໃນກຸ່ມຂອງເຮົາເນາະ ໜ້າຈະມີເນາະ. ໃຫ້ເຮົານີ້ໄປຖາມເຂົາເຈົ້າເນາະ ຢູ່ໃນກຸ່ມເນາະ, ຖາມຄົນທີ່ວ່າເປັນລີດເດີຂອງເຮົາຫັ້ນເນາະ, ຖາມວ່າ ອາຈານຂໍຊື່ຜູ້ຮັບແດ່ເນາະ, ເຫັນບໍ່. ເຊັ່ນຕົວຢ່າງ ຊື່ຜູ້ຮັບຂອງຂ້ອຍໂຕນີ້ເນາະ, ນີ້ເຫັນບໍ່. ດຽວຂ້ອຍຈະມາໃສ່ຊື່ຜູ້ຮັບໂຕນີ້ເລີຍເດີທຸກຄົນເດີເນາະ, ຊື່ຜູ້ຮັບຂອງຂ້ອຍເນາະ. ຫ້າມເອົາແບບຂ້ອຍໄດ໋, ຕ້ອງເອົາແບບຊື່ຜູ້ຮັບຂອງກຸ່ມໃຜມັນເນາະ. ແລ້ວເຮົາມາໃສ່ບ່ອນນີ້ເນາະ, ເຮົາຊິສະແກນກໍໄດ້ເດີທຸກຄົນເດີເນາະ, ສະແກນກໍເປັນສິ່ງທີ່ດີເນາະ, ຖ້າວ່າເຮົາພິມຢ້ານວ່າມັນຈະຜິດຫຼາຍ. ໂອເຄ ດຽວຂ້ອຍຈະໃສ່ຊື່ຜູ້ຮັບຂອງຂ້ອຍເນາະ, ນີ້ເດີ. ໂອເຄ ຖ້າວ່າເຮົາໃສ່ຊື່ຜູ້ຮັບຂອງເຮົາແລ້ວເນາະ, ບ່ອນລຸ່ມນີ້ຈະເປັນຂັ້ນຕ່ຳເນາະ, ກໍຄືຂັ້ນຕ່ຳແມ່ນ 1 USDT ເນາະ. ເຊັ່ນຕົວຢ່າງ ຂ້ອຍແມ່ນ 10 ຫຼຽນ ຂ້ອຍຈະຖອນ. ສຳລັບຄຳອະທິບາຍນີ້ ເຮົາຊິໃສ່ແນວໃດກໍໄດ້ເນາະ, ເຮົາຊິໃສ່ ບໍ່ໃສ່ກໍໄດ້ເດີ, ເຮົາຊິໃສ່ແນວໃດກໍໄດ້ເນາະ. ໃສ່ແລ້ວເຮົາກໍກົດຖອນເນາະ, ກົດຖອນແລ້ວ ໂຕນີ້ຈະເປັນລະຫັດທຸລະກຳຂອງເຮົາເດີທຸກຄົນເດີເນາະ, ທຸລະກຳທີ່ເຮົາຕັ້ງຫັ້ນເນາະ, ລະຫັດຫົກໂຕເດີເນາະ. ດຽວຂ້ອຍຈະໃສ່ລະຫັດທຸລະກຳຂອງຂ້ອຍເນາະ. ຖ້າວ່າໃສ່ລະຫັດທຸລະກຳແລ້ວເນາະ, ເຮົາກໍປ້ອນ 2FA ຂອງເຮົາເດີເນາະ. ສຳລັບບ່ອນນີ້ເນາະ 2FA ດຽວຂ້ອຍຈະໄປຄັດລອກ 2FA ຂອງຂ້ອຍເນາະ. ປຶບ ວາງໃສ່ເນາະ, ຖ້າວ່າວາງໃສ່ແລ້ວກໍກົດຢືນຢັນເດີທຸກຄົນເດີເນາະ, ກົດຢືນຢັນເນາະ, ກົດຢືນຢັນ. ໂອເຄ ທຸກຄົນເຫັນບໍ່? ຖ້າວ່າມັນຂຽນວ່າການຖອນເງິນສຳເລັດເນາະ ຫຼືວ່າເຫັນບໍ່? ມັນຈະຂຽນວ່າສຳເລັດແລ້ວເນາະ ຫຼືວ່າສຳເລັດເນາະ. ເຫັນບໍ່? ເຮົາກໍກົດໄປບ່ອນບິນເນາະ ທີ່ເຮົາຖອນຫັ້ນ ກໍແຄບບິນນີ້ເນາະ, ແຄບບິນນີ້ ແລ້ວກໍສົ່ງລົງກຸ່ມຊື້ຂາຍຂອງເຮົາເດີທຸກຄົນເດີ ກັບ QR code ທີ່ບັນຊີ BCA1 ຂອງເຮົາເນາະ ເພື່ອວ່າເຂົາເຈົ້າຈະໂອນເງິນກີບໃຫ້ເຮົາຫັ້ນເນາະ. ໂອເຄເນາະ, ສຳລັບການຖອນກໍຈະປະມານນີ້ເດີທຸກຄົນເດີເນາະ. ໃຜທີ່ວ່າມັກຮັກທາງຄລິບບອຍເນາະ ຢ່າລືມກົດໄລກົດແຊເດີເນາະ. ສຳລັບການຖອນເງິນໃນ BX Trade ກໍຈະປະມານນີ້ເດີທຸກຄົນເດີເນາະ.